ສະບາຍດີທ່ານຜູ້ຊົມ ເປີດພາບບັນຍາກາດໃນຍາມເຊົ້າ ມື້ນີ້ກໍເປັນມື້ທີ່ຈະໄປສົ່ງສະການພໍ່ຕູ້ຈັນເນາະ ແຕ່ກໍມາວຸ່ນວາຍ ມື້ຄືນນີ້ກໍໝົດຄືນ ຄຳນ້ອຍເມົາພີ່ນ້ອງເອີຍ ມາອາລະວາດແຕ່ເຊົ້າລະ. ບໍ່ໄດ້ຕຸບກໍເຈົ້າວ່າ ບໍ່ໄດ້ຕຸບ ຕຸບ ມັດນະ ມັນວ່າ ມາເຖິງເຮົາວ່າຕຸບຫຼັງ ມັນກະຕຸບຄືນີ້ ເຂົາບອກ ມັນມັດ ຕຸບກະມັດ ມັນມັນລົດນະ ມັນ ລົດກໍເພິ່ນ ພໍ່ໄປຊື້ໄດ້ເງິນເນາະ ເຂົາໄປຊື້ ເຂົາຄຳນ້ອຍເຂົາວ່າ ປາກບໍ່ເປັນ ບໍ່ເປັນຫຍັງປາກ ຕູ້ເຈົ້າ ຕົວເຈົ້າຫັ້ນນະ ໄມ່ພໍດັງຢູ່ຫັ້ນແລ້ວ ຕົວຊ່າງກໍແລ້ວພໍ ດີແລ້ວພໍລະ ນີ້ລະ ໃຊ່ ຜູ້ໃດ? ໄດ້ສາມຄົນນີ້ແຫຼະ ໃຊ່ ຢູ່ໃສສາມຄົນ? ສາມຄົນ ສີ່ ໂອ້ ສີ່ແລ້ວ ຄຳນ້ອຍ ວູ້ ເຂົາເຕະ ເຂົາເຕະ ເຂົາເຕະຄຳນ້ອຍບໍ່ແພ້ດອກ ວ່າຄຳນ້ອຍປິວໄປທາງໜ້າພຸ້ນເດ້. ໂອ້ຍ ສັດວ່າເຫຼົ້າພີ່ນ້ອງເອີຍ ວ່າປິວແລ້ວກໍວ່າໃສ່ຄຳນ້ອຍຫັ້ນແຫຼະ ຄຳນ້ອຍ ເຊົາເຫຼົ້າ ເຊົາກິນເຫຼົ້າບໍ່ໄດ້ເນີ. ຄຳນ້ອຍກິນ ແນ່ ມັນປັດຕະຍານວ່າ ຄັນຊື້ໂທລະສັບຈຶ່ງບໍ່ກິນເຫຼົ້າ. ພໍ່ໄດ້ເອົາແລ້ວ ເຫັນບໍ່ ໂທລະສັບຊື້ໃຫ້ແລ້ວຍັງກິນເຫຼົ້າຢູ່. ບັກເຈັນເຂົາເອົາແລ້ວ ຄຳນ້ອຍບໍ່ເອົາເລີຍ. ນີ້ ເອີຍ ເອົາ ບໍ່ເອົາ ເບິ່ງຢູ່ທົ່ງຫັ້ນນະ ໂທລະສັບນະ ບໍ່ມີເລີຍ. ເບິ່ງກັນນີ້ ຈັບຫົວນະ ອັນນີ້ບໍ່ແມ່ນໂທລະສັບມັນຫຍັງ ບໍ່ ຢ່າຊູ. ໂອ້ ໂດຍ ສະບາຍດີ ຂອບໃຈຫຼາຍໆເດີ ທີ່ຮ່ວມກິນຮ່ວມທານນຳພໍ່ຕູ້ຈັນເນາະ. ແລ້ວວັບແລ້ວ ໂທລະສັບກໍຊື້ໃຫ້ແລ້ວ ປານນັ້ນສັນຍາກັບອີ່ພໍ່ວ່າ ໄດ້ໂທລະສັບແລ້ວຊິບໍ່ກິນເຫຼົ້າ ແຮງໜັກກວ່າເກົ່າ. ໂດຍ ນີ້ເດີ ເປັນ QR code ຂອງບ່າວບຸນນຳເດີ. ໂອ້ ບໍ່ເປັນຕາເຊື່ອໃຈລະ ໄອ້ຄຳນ້ອຍນີ້ນະ ຕົວະ. ບໍ່ເຫັນເລີຍ ບໍ່ເຫັນ. ຕົວະວ່າຊິບໍ່ກິນເຫຼົ້າ ບັດສຸດທ້າຍມາຄືເກົ່າ. ໂອ້ຍ ເອົາໄປ ບັກຈັນເຂົາເຕະເຈົ້າວ່າ. ຜູ້ໃດເຕະ? ເຕະຄຳນ້ອຍກໍ ເຂົາລົງກໍ. ພໍ່ເຖົ້າຈັນນະເຕະຄຳນ້ອຍ ເຕະມື້ໃດ? ບັກຈັນກໍ ຄຳນ້ອຍບັດມານະ ກໍວ່າຊື່ຄຳນ້ອຍຜິດກັນຫັ້ນນະ. ເຕະມື້ໃດ? ເຕະຄຳນ້ອຍຫັ້ນນະ. ນີ້ ເຕະຄຳນ້ອຍນີ້ເຮັດຈັ່ງໃດ? ພໍ່ຈັນນະເຕະນະ. ມັນຊິມີແຮງໃສ່ພໍ່ຈັນ ຢູ່ໃນໂລງພຸ້ນ. ຕາຍແລ້ວ. ຄຳນ້ອຍຫັ້ນນະ ແທ້ເດ້ ຄຳນ້ອຍເອີຍ ບໍ່ວ່າຈັກກໍວ່າ. ໂດຍ ສາທຸເດີ ຂອບອົກຂອບໃຈທີ່ຮ່ວມກິນຮ່ວມທານນຳພໍ່ຕູ້ຈັນເນາະ. ສົ່ງຊື່ທີ່ຢູ່ໃຫ້ແດ່ເດີ ຊິໄດ້ເຮັດຄລິບຂອບອົກຂອບໃຈ ຫຼັງຈາກທີ່ສົ່ງສະການພໍ່ຕູ້ຈັນແລ້ວລະເນາະ. ພໍ່ຫັ້ນ ຂໍໃຫ້ລ່ຳລວຍເດີ ຂໍໃຫ້ພໍ່ຕູ້ຈັນໄປຊ່ວຍໄປສູ່ການງານການເງິນ ຄອບຄົວໃຫ້ມີແຕ່ຄວາມອົບອຸ່ນ ໃຫ້ມີແຕ່ຄວາມຮັ່ງມີ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຄອບຄົວ ໃນຊີວິດສ່ວນຕົວ ແລະ ຄອບຄົວເດີ. ເງິນຄຳໄຫຼມາເທມາ ຊ່ວຍເຫຼືອພໍ່ຕູ້ຈັນໃນຄັ້ງນີ້ 500,000 ກໍຂໍໃຫ້ໄດ້ກັບຄືນມາເປັນ 5,000 ລ້ານ ເປັນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ສ້າງຢູ່ນີ້ ເຮົາຊອກເບິ່ງຊ່າງ ຊ່າງຢູ່ໃສ? FC ເພິ່ນເນາະ ພີ່ນ້ອງເອີຍ ເພິ່ນຮ່ວມກິນທານນຳພໍ່ຕູ້ຈັນ 500,000 ກີບ ຄືໜ້າຈະແມ່ນທາງມີມີ ອິນທະວົງເນາະ ນີ້ ຮ່ວມກິນນຳພໍ່ຕູ້ຈັນ ກິນທານນຳພໍ່ຕູ້ຈັນ ພີ່ນ້ອງ. ໂອ້ຍ ຊ່ວຍພໍ່ບຸນນຳ. ໂອ້ຍ ໝູ່ລະໝຸນກັບວຽກ ຕົວເອງລະໝຸນກັບອັນເຫຼົ້າກັບເບຍ. ບາບພໍ່ລຳ. ຢ່າ ເສຍດາຍຄືວ່າຂີ້ຕົວະ ອັນອີ່ພໍ່ ທຳອິດວ່າຢາກໄດ້ໂທລະສັບ ທຳອິດບໍ່ ຕອນບໍ່ໄດ້ໂທລະສັບແລ້ວວ່າຊິບໍ່ກິນເຫຼົ້າ. ສົມມຸດວ່າ ຂໍໂທລະສັບຄືນໄດ້ບໍ່? ບໍ່. ນະ ມັນຂໍບໍ່ຄືນບໍ່ໄດ້. ເປັນຫຍັງຄືນບໍ່? ກໍບໍ່ມີ. ເບິ່ງ ຄັນບໍ່ມີ ບັກຈັນເອົາ. ບັກຈັນເອົາ. ເບິ່ງ ເບິ່ງ ເຈົ້າລອງໄປເບິ່ງເດີ ໃຫ້ເຟືອງຄົນເບິ່ງເດີ. ຄັນມີລະຂີ້ຕົວະພໍ່ດຳ. ນີ້ ນາ ນາ ມາຂໍຄືນແດ່ ຄັນກິນເຫຼົ້ານະ. ບໍ່ ບໍ່. ນາ ຄຳນ້ອຍ ນະ ເຊົາໄດ້ບໍ່ກິນເຫຼົ້ານະ? ເອີ ເຊົາແລ້ວ ເຊົາແລ້ວເດີ ບໍ່ກິນເດີມື້ນີ້ເດີ. ເອີ ຄັນກິນນີ້ຊິເອົາໂທລະສັບຄືນເດີ. ບໍ່ ນະ ໂອ້ ອີພໍ່ຫັ້ນເຂົາບໍ່ໄດ້ກິນຫັ້ນນະເນາະ. ໂອ້ ຄຳນ້ອຍກິນຫຼາຍເຈົ້າວ່າ ໄປແຮງປຸກກວ່າເກົ່າ. ອີພໍ່ກໍເອົາເບິດນະເນາະ ແຕ່ວ່າເຈົ້າຕາກໍບໍ່ລົງ ຄະນະ ເຂົາວ່າລົງ ເຂົາວ່າທາງຫຼຸດໄປກະ ຮອດຕິດກັນກະ ຄຳນ້ອຍຫັ້ນແຫຼະເນາະ. ຄຳນ້ອຍນີ້ບໍ່ເປັນຫຍັງ ຄຳນ້ອຍເອີຍ ບໍ່ເປັນຫຍັງ ຂໍເຕະບັນບໍ່ຕົກ ເສຍໂຕບໍ່ຕົກ ພັກໂຕະ 10 ແສນ ເຕີມເງິນບັດເນາະ. ເຕີມຫຍັງ? ເຕີມເປັນລາຍເດືອນລະ ຢູ່ອັນບ້ານນາແວ່ນຫັ້ນແຫຼະ. ບ້ານນາແວ່ນ ບ້ານສະພັນຫັ້ນແຫຼະ. ບ້ານນາແວ່ນ. ໂດຍ ໂດຍ ສາທຸເດີ ຂອບໃຈຫຼາຍ. ວ່າເຫັນລູກ ຂອບໃຈທີ່ຮ່ວມກິນຮ່ວມທານ ເຂົາວ່າເຫັນລູກເຂົາເຕະ ແລ້ວກໍລູກກໍຕາຍແລ້ວ. ພຸ້ນແຫຼະ ຫຼັງຈາກແລ້ວສົ່ງສະການມື້ນີ້ເວລາ 1 ໂມງ ແລ້ວກໍຊິໄດ້ເຮັດຄລິບຂອບອົກຂອບໃຈລວມນຳກັນເລີຍເນາະ. ສາທຸເດີ ຂໍໃຫ້ເປັນອານິສົງ ຂໍໃຫ້ເປັນບຸນ ຜົນບຸນທີ່ໄປຊ່ວຍໄປເຫຼືອຄອບຄົວຄືນເດີ. ແນ່ ເຂົາລະສ້າງບຸນ ຕົວເອງລະສ້າງບາບໃສ່ຕົວເອງ ກິນແຕ່ເຫຼົ້າ. ມື້ໜຶ່ງຂີ່ລົດອອກໄປນອກ ລົດເຂົາຕຳຫັ້ນຕາຍ. ບໍ່ ບໍ່ຕາຍ ຄຳນ້ອຍຂຶ້ນໄປ ເອີ ສາວແນ່ ໄປທ່ຽວສາວ. ເອີ ໃຜຊິໄປມັກນວດບໍ່ນວດ ອາບນ້ຳກໍບໍ່ອາບ ຈັກກີ່ມື້. ອ້າຍເຟືອງ ປະມານຈັກມື້ແລ້ວບໍ່ອາບນີ້? ບໍ່ ຄຳນ້ອຍບໍ່ອາບຫຍັງ. ເອີຍ ອົມໆ ກ່ອນເດີ ບໍ່ອາບ ອາບແຕ່ວ່ານ້ຳກໍຢູ່ໝໍ້ຫັ້ນແລ້ວ. ຄຳນ້ອຍບໍ່ມີເງິນ. ອ້າວ ກ່ຽວຫຍັງກັບອາບນ້ຳແລ້ວມີເງິນ? ເອີ ບໍ່ມີເງິນ. ໂອ້ ອ້າຍຄຳນ້ອຍນີ້ ພໍ່ບຸນນຳເຂົາວ່າມີເງິນຫຼາຍ. ສາທຸ ປາກເຂັດປາກຢຳເດີ ຄຳນ້ອຍເອີຍ. ຂີ້ຊ້າງກັນເອົາເຂົ້າ ຢ່າຂີ້ຊ້າງ. ເອີ ຊິຂີ້ຊ້າງເອົາລັກໄມ້ ເອີ ຄິວກຸບໆ ເລີຍພີ່ນ້ອງເອີຍ ບໍ່ໄດ້ສີແຂ້ວເນີ ລົມສະພັດມາທາງນີ້ຊ້ຳ. ເອີ ບໍ່ຈັກເໝັນເຫຼົ້າ ບໍ່ຈັກເໝັນອັນຂີ້ແຂ້ວພີ່ນ້ອງເອີຍ. ຍິ້ມແຂ້ວດູ ເບິ່ງຂີ້ແຂ້ວມີບໍ່? ຍິ້ມແຂ້ວດູ. ເອ ເບຍ ເບຍ ສຽວແຂ້ວ. ໂອ້ຍ ຄຳນ້ອຍນະ ສົມພໍນະ ເມຍຊິປະ. ບໍ່ປະ ພໍ່ໄປໃຫ້ຊອກແລ້ວ ຊອກແລ້ວ. ເຫັນແລ້ວ ບໍ່ເຫັນ ບໍ່ເຫັນເລີຍ. ເອີຍ ຢ່າໄປຊອກເຖີ ຄັນບໍ່ເຫັນນະ ບໍ່ເຫັນກໍຢ່າ. ຄຳນ້ອຍກໍປັກເປ້ນ ຄຳນ້ອຍກໍວ່າເປັນຄົນຈ້າ. ເອີ ຄຳນ້ອຍຄົນຈ້າ. ເອີ ເອີ ກໍຄຳນ້ອຍກໍຫົວ ຄຳນ້ອຍຄົນຈ້ານີ້. ເອີ ຄຳນ້ອຍຄົນຈ້າ ຄົນພິບາ ເຂົາຮ້ອງເພງ. ໂອ້ ຄຳນ້ອຍຄົນຈ້າ ຄຳນ້ອຍຄົນພິບາ ຄຳນ້ອຍອັນຮ້ອງເພງພີ່ນ້ອງ. ເອີ ແຕ່ວ່າເຂົາມານັ່ງຢູ່ນີ້ ເຂົານັ່ງຢູ່ນີ້ ແຕ່ວ່າເຂົານັ່ງຢູ່ ຄຳນ້ອຍຢູ່ອັນຫັ້ນ ເຂົາບໍ່ເພງ ແຕ່ວ່າບໍ່ໄດ້ເພງ ຊິເດີກໍວ່າບໍ່ມີເພງ ໂທລະສັບກໍບໍ່ອອກ ເຂົາເຈົ້າວ່າ ລີ ຄົນເປັນຫຍັງກໍລີຢູ່ຫັ້ນ ຄົນກໍລີຢູ່ໃນໂທລະສັບຫັ້ນ. ແຕ່ຄຳນ້ອຍງ່າວເດ້ ຄຳນ້ອຍພິບາ ຄຳນ້ອຍຫຼິ້ນໂທລະສັບບໍ່ເປັນ ມັນກໍລີ. ໂອ້ ຄຳນ້ອຍຫັ້ນນະ ຄຳນ້ອຍນີ້ເວົ້າເກັ່ງ ໄທບ້ານນຳໂຕເຈົ້າຫັ້ນນະ. ເອີ ນຳໂຕເຈົ້າພົງເພັງໄປເລີຍ ກໍວ່າໂທລະສັບກໍໄດ້ ຕົວຫຍັງກໍໄດ້ ໄດ້ເບິດ. ເຮືອນນັ້ນອະນາໄມແດ່ ທາງອ້ອມແດ່ ເຮືອນນັ້ນນະ ອວຍໝົດແລ້ວນະ. ບໍ່ ນີ້ແຫຼະ ຊິໜີ ເອີ ໜີ ໜີໄປໃສ? ພຸ້ນ ເອີຍ ໜີໄປມັນມົມຢູ່ ມື້ໜຶ່ງບໍ່ເກີນສອງສາມມື້ມາອີກແລ້ວ. ມາບໍ່ມາ ຕະບັກເຈັນຫັ້ນເນາະ ຕາຍແລ້ວຕິ? ບໍ່ຮູ້ແຫຼະ. ບໍ່ ຄຳນ້ອຍບໍ່ເຫັນເຂົາເຈົ້າ ເຂົາເຕະບັກເຈັນຫັ້ນນະ ເຂົາເຫັນເຂົາເຕະ. ເຂົາເຕະຜູ້ໃດ? ຄຳນ້ອຍຫັ້ນແຫຼະ ເຂົາເຕະຄຳນ້ອຍ. ເອີ ຄຳນ້ອຍປິວ ນອນຢູ່ຫັ້ນປຶບ ໄປພໍ່ເຖົ້າຈັນນະ. ເອີ ເຕະມື້ໃດ? ເມຍກໍນອນຫັ້ນ ເມຍກໍນອນຫັ້ນ. ເອີ ເມຍມັນລຸມຫັ້ນແຫຼະ. ຊື່ຫຍັງເມຍ? ເມຍເຈົ້າອີ່ຫຼີຫັ້ນແຫຼະ. ນອນຢູ່ໃສ? ເອີ ບໍ່ວ່າ ເຂົາເຕະຄຳນ້ອຍນະ ບັກເຈັນຫັ້ນເດ້. ເອີ ບັກ ໄອ້ເຟືອງ ຄຳນ້ອຍວ່າອັນສາວລີໄປນອນນຳຄຳນ້ອຍວ່າຊັ້ນມື້ຄືນນີ້. ມື້ຄືນເຂົາຫຼັບຢູ່ຄຳນ້ອຍນີ້ ເຂົາເຕະ ເຈົ້າວ່າ. ເຂົາເຕະຄຳນ້ອຍປິວອີກ ຕົກຢູ່ຫັ້ນ ນອນຢູ່ຫັ້ນ ສາມຄືນລະ. ຕາເວັນນີ້ອີ່ພໍ່ຫັ້ນເນາະ ພໍ່ບຸນນຳ ແລ້ວກໍ ໂອ້ ລຸກ ໂອ້ຍ ກໍວ່າເມຍຫັ້ນແຫຼະເນາະ. ນ້ອງນົກ ມາເບິ່ງຫຍັງເຮຍ ຢາກເຫັນນະ ໄອ້ເຟືອງ ມາເບິ່ງຂອງດີໄວ້ ຢາກເຫັນຫາຍາກໄດ໋ ຊິເຫັນນະ. ມາ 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 ເຮຍ ໄວ ໄວ ນ້ອງນົກ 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 ໄວ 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 ຫາຍາກເລີຍ. ເຮີ້ຍ ເມື່ອກີ້ ມາ ເຮຍ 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 ມານີ້ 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 ຈະໃຫ້ເບິ່ງຫຍັງ. ໄວເດີ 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 ຫຳບ່າວລາວເດີ ໄວເດີ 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 ໄວເດີແມ່ ໄວເດີ ໄວເດີ ໄວເດີ. ບໍ່ເບິ່ງຫຍັງ ມານີ້ໂອ້ຍ ອາດຈະເບິ່ງຫຍັງນະ ອາດຈະເປີດໃຫ້ເບິ່ງນະເວີຍ ໄປ. ບໍ່ ຢ່າ ຢ່າ ໄອ້ເຟືອງ ນ້າ ມາເບິ່ງເວີຍ. ໂອ້ຍ ໂອ້ຍ ອ້າຍ ບໍ່ດຶງເລີຍ ບໍ່ດຶງເລີຍ. ພໍ່ເຕະກໍເຈົ້າວ່າ ຜູ້ໃດເຕະ? ພໍ່ບຸນນຳຫັ້ນເຕະ. ໃສ່ແດ່ໝາກສິບພຸ້ນນະ ໃສ່ແດ່ໝາກສິບນະ. ບໍ່ ລະດົງອອກຫັ້ນນະ ລະດົງເໝັນຫັ້ນນະ ບໍ່ອາບນ້ຳເປັນເດືອນລະ. ບໍ່ ໄອ້ເຟືອງກໍເຫັນນັ້ນບໍ່? ນັ້ນໆ ໂອ້ ສົມຊື່ກັບວ່າຄຳນ້ອຍພີບາຫັ້ນແຫຼະ. ຢ່າບ້າແລ້ວບ້າ ຢ່າກິນຫຼາຍເຫຼົ້ານະ ບໍ່ກິນເດີ. ຄັນກິນເຫຼົ້ານີ້ຊິເອົາໂທລະສັບຄືນກໍ. ໂອ້ ໂອ້ ໂທລະສັບບໍ່ຄືນບໍ່ໄດ້ ນະ ຄັນຄືນບໍ່ໄດ້ກໍບໍ່ກິນເຫຼົ້າ. ໂອ້ ເສຍດາຍເງິນໄດ໋ ຊື້ຕັ້ງ 2 ລ້ານພຸ້ນນະ. ໂອ້ຍ ອີ່ພໍ່ຢູ່ອັນນ່າ ຢູ່ໃສວະ? ຢູ່ນີ້ນີ້ແຫຼະ ອີ່ພໍ່ນະ. ບ້ານບໍ່ຕົກເຈົ້າວະ? ບໍ່ນາ ບ້ານນີ້ນະ ບ້ານຕອງເລື່ອງນີ້ແຫຼະ. ບໍ່ຕົກ ບໍ່ຕົກ ແມ່ນຫຍັງວະ? ອີ່ຄຳນ້ອຍ ພິສິກ ແຕ່ວ່າໄດ້ ແຕ່ວ່າຕິດເຫຼົ້າຫັ້ນແຫຼະ. ຢູ່ ຄັນຜົມຍາວນີ້ຄືພິສິກໂລໂຊຂະໜາດເດ້ພີ່ນ້ອງເອີຍ. ທີ່ວ່າແມ່ຫັ້ນນາເນາະ ແມ່ຢູ່ອັນນ່າ ໄປກິນເຂົ້າເດີ. ຈັກໜ້ອຍກິນເຂົ້າແລ້ວກໍໄປນອນເດີ ບໍ່ຕ້ອງໄປວຸ່ນວະວຸ່ນວາຍກໍເດີ. ເຫຼົ້າບໍ່ຕ້ອງໃຫ້ເຂົາກິນເດີ ຄຸມນຳກັນໄດ້ເດີ. ມື້ນີ້ເປັນມື້ແລ້ວວຽກແລ້ວງານ. ອີ່ພໍ່ບໍ່ກິນ ອີ່ພໍ່ນະ ບໍ່ກິນ. ຫາແທ້ ໄອ້ພໍ່ບັກຈັນນະ ກໍລຸກຂຶ້ນໄປຄືເກົ່າ. ພີ່ນ້ອງ ຈັ່ງຊັ້ນແຫຼະ ເວົ້ານຳຄົນພີບາກໍເວົ້າແນວນັ້ນແຫຼະ ພີ່ນ້ອງເອີຍ. ມີແຕ່ພະຍາຍາມບໍ່ໃຫ້ກິນເຫຼົ້າກິນຢາເອົາ. ມື້ນີ້ກໍທາງທີມງານໜ່ວຍງານພາກລັດຂັ້ນເທິງເພິ່ນກໍຊິລົງມາ ພີ່ນ້ອງ. ພວກເຮົາກໍໄດ້ກຽມໄປເອົາປ້າຍໄປຕິດຫຍັງຕ່າງເຂົ້າມາແລ້ວເນາະ. ເພິ່ນກໍຊິມາຈອດນີ້ອີ່ຫຍັງຕ່າງ ແລ້ວກໍລົງໄປທາງນີ້ ພີ່ນ້ອງເອີຍເນາະ. ວ່າກັນໃນຕອນຕໍ່ໄປ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ.